ຜິງໄຟ ໜາວ ອາບນ້ຳແລ້ວກໍມາຜິງໄຟພີ່ນ້ອງເອີຍ ຮ້ອນຕາຍ. ໃຜບໍ່ໜາວກໍຢ່າຜິງພີ່ນ້ອງເອີຍ ມັນແຕກ ໃຜໜາວກໍຜິງເນາະ ເຮົາລະໜາວພີ່ນ້ອງເອີຍ. ໄກ່ກໍຈັກເຂົ້າຄອກບໍ່ເຂົ້າຄອກ. ໜາວພີ່ນ້ອງ ໜາວ ຜິງໄຟ ເອົາຫຼັງເຂົ້າ ພັດເຢັນທາງໜ້າ ເອົາໜ້າເຂົ້າ ພັດຮ້ອນໜ້າຜາກ ເຢັນທາງຫຼັງ ພີ່ນ້ອງເອີຍ. ທຳມະຊາດນີ້ຈະແມ່ນພິລຶກພິໂລ ພີ່ນ້ອງເອີຍ. ພິລຶກພິໂລເດ້ ທຳມະຊາດນີ້. ແຖວທາງນະຄອນພະນົມກໍໜາວຢູ່ບໍ່ເນາະ? ແຖວສວນກ້ວຍ ບ້ານປາກກ້ວຍ ແບບທ່າດອກແກ້ວ ໜາວຢູ່ບໍ່ເນາະ? ຫົ່ມຜ້າດີໆເດີ. ບໍ່ມີຜູ້ບ່າວກອດແລ້ວໜາວໄດ໋. ຜູ້ສາວແມ່ຮ້າງແມ່ໝ້າຍເນາະ ບໍ່ມີລູກມີຜົວກໍກອດຜ້າຫົ່ມດີໆເດີພີ່ນ້ອງເດີ ໜາວເດ້. ແມ່ນບໍ່ມີລະທັກມາເດີພີ່ນ້ອງເດີ. ທັກມາຫຍັງ? ທັກມາຢ້ານມັນໜາວເນາະ ທັກໄປກອດ ບໍ່ມີປັນຍາໄປເດີພີ່ນ້ອງ ບໍ່ໄຫວລະ. ທາງໃດໜາວແມ່ນຫຍັງ ຄອມເມັນມາເດີພີ່ນ້ອງເດີ. ແຂວງຄຳມ່ວນກໍໜາວ ເມືອງຫີນບູນໜາວ ພີ່ນ້ອງເອີຍ ເຮັດໃຫ້ທຳມະຊາດ. ໜາວພີ່ນ້ອງ ໜາວ ໜາວ. ເອົາ ຝາກພີ່ນ້ອງ ໃຜໜາວກະດັງຟືນດັງໄຟເນາະ ໃຫ້ເອົາເກັບຟືນເກັບຫຼົວມາດັງທຳມະຊາດບ້ານນອກເຮົາ. ແຕ່ເກົ່າກະຜູ້ເຖົ້າພີ່ນ້ອງ ແຕ່ເຂົາເຈົ້າລຸກແຕ່ເດິກ ໄປ ປັນຫຍັງຈຶ່ງລຸກແຕ່ເດິກ? ດັງໄຟກະເຈົ້າໜາວເນາະ. ບາງບ້ານນອກກະບໍ່ມີຜ້າຫົ່ມຜ້າປົກ ດຽວນີ້ກະມີຄົນໄປຊ່ວຍເຫຼືອຫຼາຍແລ້ວພີ່ນ້ອງເນາະ. ກະເຮົາກະມີຜ້າຫົ່ມຜ້າປົກ ກະໃຫ້ຫົ່ມດີໆ ມັນຊິອາດເປັນຫວັດນະພີ່ນ້ອງເນາະ ອາດເປັນຫວັດເປັນໄຂ້ເປັນຫຍັງ ຜູ້ເຖົ້າມັກເປັນ ຜູ້ເຖົ້າກັບເດັກນ້ອຍເນາະ. ຖ້າຄົນເປັນພູມແພ້ ບໍ່ເປັນປອດເປັນຫຍັງນີ້ກະອັນຕະລາຍເດີພີ່ນ້ອງເດີ. ໃຫ້ຢູ່ບ່ອນອຸ່ນໆ ໃຫ້ຢູ່ບ່ອນທີ່ວ່າອົບອຸ່ນ ໃຫ້ມີຄວາມຮ້ອນ ວ່ານັ້ນຊະໄປ. ຝາກໃຫ້ພີ່ນ້ອງ ບອກພໍ່ເຖົ້າແມ່ເຖົ້າ ຜູ້ໃດມີ ຄືແມ່ເຖົ້າເຮົານີ້ກະໜາວດຽວນີ້ ໄຂ້ກະຍ້ອນຫຍັງ? ກະຍ້ອນໜາວແຫຼະພີ່ນ້ອງ ໜາວແທ້ໜາວວ່າເດ້ພີ່ນ້ອງ ສອງສາມມື້ນີ້ໜາວເດ້ເດີ. ຝາກພີ່ນ້ອງ ຜູ້ໃດບໍ່ມີອັນໄກບ່ອນຈະເລີນຫຼາຍ ກະເກັບຟືນເກັບຫຼວມມາໄວ້ດັງຟິງເນາະພີ່ນ້ອງເນາະ. ນີ້ເຮົາກະຍັງດັງ ເອົາ ຝາກພີ່ນ້ອງເທົ່ານັ້ນລະ.